ດແລ້ວພຸ້ນ. ໂອ້ ໝາແລ່ນຫາບຊະນະເນາະ. ໃຜລະມາສົ່ງອະ? ເອົ້າ ໂອ້ຍ ແຕ່ອີ່ໂຕນຕາຈ່ອຍ ເບິ່ງແດ່ພີ່ນ້ອງ ຜູ້ຂີ້ຕົມ ຫາກະມາອັນນີ້ ຊື້ນຳທາງ. ໂອ້ຍ ຕາກະບາພຸ້ນ ຊື້ປີ້ງປາດຸກ. ພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວພີ່ນ້ອງ. ສາວດາແນມເຫັນຕາຈ່ອຍຍ່າງມາຕັ້ງແຕ່ພຸ້ນ ທາງຫົນທາງເຂົ້ານາພຸ້ນເນາະ. ສາວດາຊິໄປລັດເພິ່ນ ເພິ່ນມາມື້ນີ້ ຈັກບໍ່ຮູ້ວ່າເພິ່ນມານຳໃຜເນາະ. ໄປລັດຖາມເພິ່ນເບິ່ງນະ ເພິ່ນມາແນວໃດທຸກຄົນ. ຕາຈ່ອຍມາແລ້ວ ໄປລັດຕາຈ່ອຍພີ່ນ້ອງ. ຕາຈ່ອຍ ສາວດາແນມເຫັນຕາຈ່ອຍມາເນາະ ແບກກະເປົາມາຢູ່ ຈັກໃຜມາສົ່ງເພິ່ນເນາະ. ຖ້າຖາມເພິ່ນ ມາແລ້ວພີ່ນ້ອງ. ໂອ້ ມາຮອດແລ້ວພຸ້ນ. ໂອ້ ໝາແລ່ນຫາບຊະນະເນາະ. ໃຜລະມາສົ່ງອະ? ໂອ້ ຍ່າງເອົາ. ປາດໂທ້ 12 ໂມງເຄິ່ງ ປາດ ຍ່າງ. ໂອ້ຍ ແຕ່ອີ່ໂຕນຕາຈ່ອຍ ເບິ່ງແດ່ພີ່ນ້ອງ ຜູ້ຂີ້ຕົມ ຫາກະມາອັນນີ້ ໄປຂຶ້ນ ຂຶ້ນ ຍ່າງເອົາ ເພິ່ນວ່າ. ປາດ ຍ່າງມາແຕ່ໃສກໍແມ່? ຍ່າງມາແຕ່ບ້ານ. ປາດ ຕາຈ່ອຍເອີຍ ຜູ້ ໄປ ໄປກິນເຂົ້າ ຜູ້ ມາຮອດແລ້ວພີ່ນ້ອງ ຫາກະຮອດ ຍ່າງເອົາ ບໍ່ມີໃຜຢູ່. ກາຍລົດຄາໜ້ອຍໜຶ່ງ ໃຫ້ເຂົາກັບ ຍ່າງເອົາບາດ. ເອີ ຍ່າງມາແຕ່ລົດຄາ. ແຕກມາເຂົ້າສູ່ຕາຈ່ອຍກິນ ມາກິນເຂົ້ານີ້ ແມ່ຈະກິນຫຍັງ? ຕາຈ່ອຍມາກິນເຂົ້າຫັ້ນລູກ ລາວຫາກະມາອັນນີ້ພີ່ນ້ອງ ເປັນຕາອີ່ໂຕນເພິ່ນຍ່າງມາແຕ່ປາກທາງດຳພຸ້ນ. ຮະ ຍ່າງບາດນີ້ ປີ້ງປາດຸກ ຊື້ນຳທາງ. ໂອ້ ຕາກະບາພຸ້ນ ຊື້ປີ້ງປາດຸກ ມາກິນຕົ້ມຕີນງົວ ຜູ້ເຂົ້າລາວກໍຫໍ່ ບໍ່ທັນກິນເຂົ້າພີ່ນ້ອງເອີຍ. ໄປ ໄປກິນບາດນີ້ ໄປ ໄປກິນກັບຕາຈ່ອຍພຸ້ນ ໄປລະ ເອົາ. ຕາຈ່ອຍ ເອົາ ກິນລູກ 10 ພັນ ຊື້ປີ້ງໄກ່ເຈົ້າກໍບໍ່ມີເງິນ ຊື້ປາດຸກພັນ. ກິນ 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 ໃຫ້ຕາຈ່ອຍກິນເຂົ້າກ່ອນ ຈັ່ງຊິສອບຖາມເພິ່ນອີກ ເປັນຈັ່ງໃດແຫຼະ. ອັນ FC ເອື້ອຍ FC ລາວກໍຝາກໃຫ້ຢູ່ເງິນຫັ້ນ ແຕ່ວ່າບໍ່ທັນໃຫ້ ພໍ່ເຖົ້າຈ່ອຍຫາກະມາ. ບັດແລ້ວສະດາງຊິໃຫ້ລາວ ຍ່າງອີກແລ້ວ ຍ່າງມາພີ່ນ້ອງເອີຍ ເພາະວ່າບໍ່ມີຄົນຢູ່. ບ່າວຮຽງລາວກໍເມືອບ້ານເມຍ ບໍ່ມີໃຜໄປຮັບຕາຈ່ອຍເນາະ ມີແຕ່ສາວດາຢູ່ຖຽງ. ເຂົ້າກໍກິນກາເຟແລ້ວຕາຈ່ອຍ. ມາພີ້ຊິຖາມ ເອົາບໍ່ເງິນ? ເງິນ FC ຝາກໃຫ້ແຕ່ດົນແລ້ວ 3 ແສນ. ເອົາມາເມືອບ້ານເຮັດອີ່ຫຍັງ? ເຈົ້າຫັ້ນເຮັດຫຍັງ ເມືອຢູ່ບ້ານຫຼາຍເດືອນຫັ້ນ? ຮະ? ເມືອຢູ່ບ້ານຫັ້ນເຮັດຫຍັງ? ບໍ່ໄດ້ເຮັດອີ່ສັງ ມີແຕ່ເລາະນະຫາຂາຍຢາ ແລະເຂົາສັ່ງເອົາໃຫ້ ກໍພໍໄດ້ຢູ່. ໂອ້ ພໍໄດ້ກິນ ແສນ. ໂອ້ ເອີ ເພິ່ນວ່າຫາຂາຍຮາກຢາ ເພິ່ນວ່າຢາ ຫາກະດຳໄດ້ 3-4 ວັນນີ້ ຫາກະໄດ້ກ້າ 300 ມັດ. ເອີ ແລ້ວລະບໍ່ດຳທາງນະ? ເອີ ມັນມີຝົນບາງ ບາງຫັ້ນນີ້ເລີຍ ມີນ້ຳບາງໜຶ່ງນີ້. ໂອ້ ເອີ ບໍ່ໄດ້ເຮັດອີ່ສັງ. ເອີ ບໍ່ມີລາຍໄດ້ອີ່ສັງລະຢູ່ບ້ານນະ. ເອີ ເງິນເບິດແລ້ວກໍມາ ບັດນີ້ພີ່ນ້ອງເອີຍ ຍ່າງມາແຕ່ປາກທາງ ຫາຄ່າລົດບໍ່ໄດ້ ວ່າຢາກມາດຳນາຊ່ອຍຫາ. ເອີ ໂທມາແລ້ວເທື່ອໜຶ່ງວ່າຍັງບໍ່ຫຼາຍວ່າຊັ້ນ. ເອີ ຫາເງິນຄ່າລົດບໍ່ໄດ້ ຢາກມາກະ ຂໍນຳລູກໃຫ້ 250,000 ເຈັບຂຶ້ນຫົວຂະໝອງ 200,000 ແລ້ວ. ເອີ ຄ່າລົດກະແພງ. ເອັມຮ້ອຍກິນນຳທາງນະ. ເອີ ເຈົ້າຈ້າງລົດມາຮອດປາກທາງດອດຄານີ້ບໍ່? ຮະ? ຈ້າງລົດມາປາກທາງດອດຄານີ້ບໍ່? ເອີ ລົງຮອດວາປີແລ້ວກໍໝູ່ມາສົ່ງ. ໂອ້ ລົດມາບໍ່ໄດ້ ໝູ່ເອົາສາມລໍ້ມາສົ່ງ. ເອີ ເອົາລົດຈັກທຳມະດາ ມັນມື່ນ ໝູ່ເລີຍບໍ່ໄດ້ເອົາມາ. ເອີ ສຸກລົດບາດນີ້ ໄປບໍ່ໄຫວ ໃຫ້ເຂົາກັບ. ເອີ ຍ່າງ. ເອີ ມັນບໍ່ໄຫວດອກ ຝົນມັນຕົກນີ້ແຖວນີ້. ເອີ ຝົນຕົກຢູ່ ຕົກພຸ້ນມາຮອດໜອງເຜິ້ງ ຮອດໜອງສີແຈ. ເອີ ດອນໄຫຼບໍ່ມີ. ເອີ ຮອດໜອງເຜິ້ງຫັ້ນ ນີ້ 12 ໂມງເຄິ່ງ. ເອີ ລູກຮັກໃນເຂົາໃນເຮືອນ ຍ່າງເລີຍລາວວ່າພີ່ນ້ອງ ລູກຮັກລາວ ແຕ່ອີ່ໂຕນເພິ່ນເນາະ ເພາະວ່າບໍ່ມີຄົນອອກໄປຮັບເພິ່ນ ບໍ່ມີໃຜຢູ່ເນາະ ບ່າວຮຽງກໍເມືອບ້ານເມຍ ສາວດາກໍຢູ່ກັບແມ່ກັບລູກ ບໍ່ມີໃຜໄປຮັບ. ບອກບໍ່ສົມ ຫາເງິນກ່ອນ ຫາເງິນບໍ່ທັນໄດ້. ຄັນມີລົດກໍໄປບໍ່ໄດ້ ລູກຖືພາສາວດາ. ຄັນມີລົດກໍໄປບໍ່ໄດ້ ຊິໄປຮັບກໍທ້ອງໃຫຍ່ ລູກຊິອອກນຳທາງ. ພໍ່ເຖົ້າຈ່ອຍຍ່າງມາບັດນີ້ ໂອ້ຍ ບໍ່ມີລາຍໄດ້ອີ່ສັງຢູ່ວ່າ. ເອີ ມານີ້ກໍຢາກຂຶ້ນພູນຳເຂົາແລ້ວນີ້ ຈັ່ງວ່າຖາມ ຊິ ຢາກກະຄ່າເຈັບມື ບໍ່ໄດ້ໄປ. ເອີ ຄັນໝູ່ເອົາກໍບໍ່ໄດ້ເຮັດ ຖອດໄຖມາຫຍິບອອກແຕ່ມື້ ສະມາຊິໃຫ້ເຂົາເອົານະ ຖືກໂຄງການເດ້. ບໍ່ ເອີ ແລ້ວບຶງໄຊເຂົາປູກໝົດແລ້ວ. ເອີ ເຂົາເອົາ ເພິ່ນວ່າປີໜ້າເອົານາກໍບໍ່ໄດ້ເຮັດນາຢູ່ບ້ານເພິ່ນ ລູກຊາຍເພິ່ນ ຄົນງານເປັນ 200-300 ພຸ້ນ. ເຂົາບໍ່ເອົາຄົນແຖວນັ້ນ ເຂົາເອົາຄົນທາງອື່ນ ເອົາແມວພຸ້ນມາ. ທາງຕຸ້ມລານ ທາງຕຸ້ມລານພຸ້ນເອົາມາ. ພໍ່ເຖົ້າຈ່ອຍລາວກໍມີລູກຜູ້ໜຶ່ງເດ້ທຸກຄົນ ລູກລາວຜູ້ຊາຍ ລະເອົາເມຍມີຄອບຄົວແລ້ວເນາະ. ກໍໄດ້ລູກກໍອຶດຫິວ ລູກເຂົາເຈົ້າກໍ ບໍ່ກຸ້ມລາວ ບໍ່ກຸ້ມລາວເນາະ ກໍອຶດຢາກຄືກັນກັບເຮົານີ້ແຫຼະ ຫາເຊົ້າກິນຄ່ຳ ລູກລາວກໍ ໄປສູ່ເມຍລູກຜູ້ດຽວກໍໄດ້ ໄປຢູ່ນຳເມຍ ລູກຊາຍຜູ້ດຽວ. ບາດ ລາວຢາກກາເຟແຮງ ລາວເມື່ອຍພຸ້ນ ກິນເຂົ້າແລ້ວລາວກໍນຳກາເຟ. ເກັບພາສີ ເສຍພາສີ ລ້ານສີ່ ໄປເຮັດວຽກຢູ່ໃສພໍ່ໄຂ່ມຸກ? ເຮັດວຽກຢູ່ໂຮງງານ ຢູ່ໂຮງງານ. ໂອ້ ຢູ່ເລົ່າງາມ. ພໍ່ໃຜລະ ໃຜລະພໍ່ເຈົ້າ? ພໍ່ດຳ ພໍ່ດຳ ນີ້ ພໍ່ໜູຢູ່ວຽງວ່າຊິ ມາຂໍເງິນຂ້ອຍ 30 ພັນ. ຂ້ອຍຖືກ 30 ນີ້ບໍ່? ຂ້ອຍຖືກ 5 ພັນ ໄດ້ສາມໂຕ. ຂໍເງິນເຈົ້າແດ່ 30 ນີ້ບໍ່? ມາຊິເຮັດອີ່ສັງ? ເອີ ມັນບອກ ຂ້ອຍຈະຮຽນ ຂ້ອຍຊິຊື້ຂະໜົມ. ເຂົາຖາມວ່າແມ່ຈະເອົາໄປໃສ? ບໍ່ຢູ່. ຖືກເລກນຳມັນ ຖືກ 5 ພັນ. ເອີ ເຂົາວ່າຢ່າໄປຈົ່ມຫາຂ້ອຍບໍ່ ເຂົາວ່າ. ຝັນວ່າຫຼານນ້ອງໄຂ່ມຸກບອກເລກ. ບໍ່ເອົາພໍ່ໃຫຍ່ແລ້ວ. ເອີ ໄປເບິ່ງຫຼາເຖົ້າຈ່ອຍ ໂທບໍ່ຕິດ ບາດນີ້ຂ້ອຍວ່າຂ້ອຍຈັກບອກເລກຄ່ະ. ເອີ ຖາມລາວເບິ່ງ ເມື່ອຍບໍ່? ຂ້ອຍໄດ້ຈັ່ງໃດ ຂ້ອຍບໍ່ເຄີຍຂໍ ຂ້ອຍວ່າໃຫ້ມັນ ມັນຍັງບໍ່ເອົາ. ຕະໂກນໃສ່ໂກນຫູລາວ ເມື່ອຍບໍ່? ມັນອອກ 430 ນະ. ເມື່ອຍບໍ່? ລັກກັນກໍຖືກ 1,000. ເອີ ເວົ້າ ສອງໂຕກໍຖືກ 4,000. ເມື່ອຍບໍ່? ກິນເຂົ້າອີ່ມ ກິນກາເຟ ສູບຢາເດ້ບາດນີ້ ຕາຈ່ອຍລາວເມື່ອຍລາວ. ຂຶ້ນປ່າເລີຍໄດ໋ນີ້ທຸກຄົນ. ໃຜຂຶ້ນປ່າ ເພິ່ນວ່າຫັ້ນເດ້ ເພິ່ນຖາມ. ຮະ? ຈັກໂລໂຕໜຶ່ງ? ສອງໂຕໄດ້ໜຶ່ງ. ອີຫຍັງ? ໝູຫະ? ເອີ ອັນ 60 ໂລກັບ 100 ໂລ. 60 ກັບ 100 ໂລ. ໂຕໜຶ່ງ 100 ແລ້ວ. ເອີ ເຂົາບອກ ເຂົາບໍ່ໄດ້ເບິ່ງນະ ເຂົາບອກ ເຂົາວ່າຈະເບິ່ງເລື້ອຍໆ. ຄລິບບໍ່? ຮະ? ເຫັນໃນຄລິບບໍ່? ເອີ ເຂົາບອກ ເຂົາເບິ່ງ ເຂົາວ່າຄັນບໍ່ເຫັນ ເຂົາກໍຈະເບິ່ງນຳຊຸມນີ້ເດີ ເຂົາກໍຈົດໃຫ້. ເອີ ຈິດ ທອງ ແລ້ວກໍຮຽງ ເຂົາບອກໃຫ້ເບິ່ງນະ. ເອີ ເອີ ເພິ່ນ ເຂົາເບິ່ງເລີຍ. ເອີ ເພິ່ນເຫັນຄລິບວ່າຫຼານໄດ້ໝູ ເພິ່ນບໍ່ທັນໄດ້ມາເດ້. ບອກວ່າປີຄືກັນ ເຂົາກໍບອກ. ເອີ ນີ້ກໍຖາມວ່າໃຜຂຶ້ນປ່າ ມາແລ້ວກໍເວົ້າເລື່ອງຂຶ້ນປ່າເລີຍ ລາວຢາກຂຶ້ນປ່າເນາະ. ນີ້ ລາວບໍ່ໄດ້ເມື່ອຍເດ້ຂຶ້ນພູ ຕາຈ່ອຍກະເບິ່ງເລກນຳລາວ. ຈົບບັນຫາ ເບິ່ງບັນຫາເລກອີກໄດ້ນີ້ທຸກຄົນ. ແຕ່ເມື່ອຖືກສອງເທື່ອ. ເອີ ແຕ່ເມື່ອຖືກສອງເທື່ອແລ້ວວະ. ຊິຊື້ເລກຫຍັງລະມື້ນີ້ ເງິນກໍເບິດ. ມາ ຊື້ເລກຫຍັງ? ເບິ່ງວ່າ ເບິ່ງ ໝາກັບຄວາຍຫັ້ນແຫຼະ. ໝາກັບຄວາຍ ຊື້ເລກໝາກັບຄວາຍລາວວ່າແມ່. ຕາຈ່ອຍ ໄຂ່ມຸກບອກວ່າເລກຊິອອກແມວ. ຮະ? ນີ້ແມວມັນວ່າ ແມວບໍ່? ແມວບ້ານບໍ່? ແມວບ້ານ ແມວປ່າ. ແມວປ່າອ້ອຍ. ແມວປ່າອ້ອຍ. ນີ້ລາວແນໄຂ່ມຸກລາວຂຽນເລກລະ. ອອກເລກແມວ. ເລກແມວບໍ່? ນີ້ນັ້ນນີ້ ນີ້ ນ້ຳມັນເຂົ້າ. ມັນຊິອອກແມວບໍ່? ອອກແມວ. ອອກອີ່ຫຼີບໍ່? ບໍ່ເບິ່ງ ແລ່ນລົງທົ່ງອີ່ສັງ ເບິ່ງ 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 ມັນຫາອີກແລ້ວ. ມາຮອດຄ່ຳແລ້ວ ຕາຈ່ອຍກໍວົນຢາກໜຶ້ງເຂົ້າລ້າງຖ້ວຍທຸກຄົນເອີຍ. ເປີດນ້ຳໃຫ້ລາວ ລາວຊິໜຶ້ງເຂົ້າພຸ້ນເດ້. ໂອ້ ລາວດຸ ບໍ່ໃຫ້ເຮັດກໍເຮັດ ບໍ່ແຕ່ມາດອກ. ທຸກຄົນເອີຍ ຄວາມເພິ່ນດຸ ກໍຊິເຮັດຫຍັງສູ່ລາວກິນມື້ແລງ. ໂອ້ ເພິ່ນມາເອົາຖ່ານໃສ່ໄຟໃສ່ຟືນ ຮອດຍາມມື້ແລງແລ້ວເດ້ນີ້ທຸກຄົນເອີຍ. ເພິ່ນກໍກຽມແລ້ວ ຢາກເຮັດວຽກເຮືອນ ດູ ມາເສີເຂົ້າໃສ່ຫວດໃຫ້ພໍ່ເຖົ້າຈ່ອຍກ່ອນ. ນັ້ນແຫຼະພີ່ນ້ອງ ຕາຈ່ອຍ ເຮົາຊິເອົາເສັ້ນມາແຊ່ຜັດກິນນະທຸກຄົນ ຜັດສູ່ພໍ່ເຖົ້າຈ່ອຍກິນ. ພໍ່ເຖົ້າຈ່ອຍລາວກໍມັກກິນໄດ໋ເສັ້ນ. ນີ້ ມັນຈະເອົາມາແຊ່ ແຊ່ຜັດກິນ ອາຫານເຮົາມື້ນີ້. ເຖົ້າຈ່ອຍລາວກິນໄດ້ຢູ່ດອກ ລາວມັກກິນເສັ້ນ. ມາທຸກຄົນນີ້ ສາດາຊິລວກເລີຍເນາະ. ພາດບໍ່ໄດ້ກໍລຸກໄປ ລຸກໄປ. ເສັດລົງ ເອົາເສັດລົງ. ໃສ່ນ້ຳຕານລົງໄປອີກ. ແຕ່ວ່າຜູ້ເຂົາເຮັດເປັນນະ ມັນແຮງເນາະ ເຂົາຈອດແລ້ວເຂົາຕຸນ ເອົາຜັກບົວລົງ. ເອົາ ຜັດໝີ່ ຜັດໝີ່ສູ່ຜູ້ເຖົ້າກິນມື້ນີ້ ອາຫານມື້ນີ້. ເບິ່ງແມ່ ເບິ່ງ ເບິ່ງ. ໄປ ໄປກິນເຂົ້າ ຂ້ອຍຊິຕັກ ມາ ມາ ໄປ ໄປກິນພຸ້ນ ກິນໂລດພຸ້ນ ຍໍໄປແລ້ວ. ຖາມຫາຕະຫຼອດ. ນີ້ ເຖົ້າຈ່ອຍມາຮອດມື້ນີ້ ກິນເຂົ້າອີກຮອບສອງມື້ເດ້ ອາຫານແລງ. ໂອ້ ອີຫຼ້ານີ້ນະ ຫາກິນ ກິນ ເອົາມາໃຫ້ພໍ່. ຮະ ລາວເມື່ອຍຍ່າງ ພໍ່ເຖົ້າຈ່ອຍ ຈົນປາກພ້າວມາ ຍ່າງແຕ່ດອນຂ່າພຸ້ນ. ກິນເຂົ້ານຳກັນພີ່ນ້ອງ. ບໍ່ໄດ້ດອກ ພວກນີ້ ຄັນທີມງານຂ້ອຍບໍ່ໄປນຳ ຄັນລູກຂ້ອຍບໍ່ໄປນຳ ມາກິນເຂົ້າແລງນຳກັນພີ່ນ້ອງ ກິນ ກິນ. ຂ້ອຍບໍ່ໄປນຳສອງຖ້ຽວ ເກັບສອງຖ້ຽວ. ກິນໂລດ ມັນບໍ່ເປັນຫຍັງດອກ ພໍ່ເຖົ້າຈ່ອຍແຮ່ງໜຶ້ງເຂົ້າ ເນາະ. ກິນລູກ ກິນ ກິນ. ແຮງຄັກເລີຍ. ດຽວຊິພີ່ນ້ອງມາກິນເຂົ້າຊິ. ພໍ່ມຶງເຫັນເບິດລະ. ສະບາຍດີນະ ມາກິນຂອງເຈົ້າ. ສະບາຍດີນະ ສະບາຍດີ FC ວ່າຊິ. ກັບເຂົ້າກັບນ້ຳມັນ ໄດ້ໄປໃສກໍບໍ່ໄດ້ມື້ນີ້ ໂອ້ຍ ຈະມາຂາກິນ ກິນດີລູກ ກິນມັນອີ່ມ ເຈົ້າໃຫ້ອີ່ແຕ້ວຊິຍາກກິນ ຜູ້ມັນມາແຫຼະ ຄືມັນຊົ່ວຊົ່ວຢູ່ ຂະໜາດໄປຕົກເງິນໃສ່ແລ້ວ ຕົກເງິນຖອກ ຢູ່ໃນຕະຫຼາດລັດກັນວ່າຂາຍ ປັດຂຶ້ນສຽງມັນງົວກໍມາໃໝ່ບໍ່ຂາຍ ເຍາະ ເພາະວ່າລະວັງໂຕເຈົ້າຊິ ຂາຍ ແມ່ບັກຈອດ ໄປແຕ່ສຽງນີ້ແຫຼະ ຄົນຊິຂາຍລົດມາ ອັນນີ້ບໍ່ເອົາຢູ່ຈັກກະ ມັນບໍ່ໝານ ເອົາຢູ່ໃຫຍ່ມັນບໍ່ໝານ ຖາມໃຫຍ່ຈັ່ງໄປເອົາເນາະ ເອົາລົດຈັກໄປຖາມກ່ອນ ປົກກະຕິບໍ່ ຈັກມັນຊິໄປໄດ້ບໍ່ ຝົນຕົກ ຝົນຕົກ ໄປເດີ ຂີ່ລົດຈັກເນາະ ໃຫ້ຄົນລະກິນເບິດໃຫ້ອີ່ແຕ້ວມາລະ ບໍ່ວ່າໃຫ້ມາເບິ່ງເອົາເນາະ ບໍ່ຂາຍແລ້ວນະ. ເອົາໃຫ້ແມ່ເຖົ້າດອງຕື່ມໜຶ່ງ ຖ້າໃຫ້ກິນບໍ່ເບິດກະ ກິນຖ້ວຍໜຶ່ງມັນຊິກິນໜ້ອຍເນາະ ແມ່ນ ແຊບບໍ່? ແຊບແຮງບໍ່? ອະລ່ອຍ ອະລ່ອຍ ໂອ້ ເອີ້ນພໍ່ແມ່ FC ກິນນຳແດ່ ກິນນຳກັນ ມາເດີພີ່ນ້ອງ ອະລ່ອຍຈັງ ຖາມເລກເລີຍ ຫຼັງຈາກທີ່ກິນເຂົ້າອີ່ມກໍມານັ່ງລຸ້ນເລກ ຊື້ເລກອີ່ຫຍັງ? ຮະ? ເລກຫຍັງເຈົ້າຊື້ຫັ້ນ? ເລກແມວ ໂອ້ ເບິ່ງຊິເບິ່ງມັນອອກແລ້ວແຫຼະ ເລກອອກ 90 ຖືກບໍ່? ບໍ່ 290 8 ໂມງນະ ຈະໄດ້ຈະໄປອອກ ອອກແລ້ວ ເລກບໍ່ຖືກເບິ່ງ ຊິເບິ່ງເລກຫຍັງແດ່ຊື້ ໂອ້ຍ ໝົດ 104,000 ຊື້ 09 ໄປອອກ 90 ຕາຍບາດນີ້ ບໍ່ເຂົ້າ ເລກໝາເລກຄວາຍຜູ້ເພິ່ນຊື້ ແຕ່ຕົວເລກຖືກ ຕົວເລກຄັນເຂົ້າ ຫັ້ນເດ ເຂົ້າເລກຄ່ະ 290 ຫັ້ນແຫຼະເລກອອກ ພັດບໍ່ຊື້ ຜູ້ເບິດເປັນແສນຜູ້ ເບິດ 104,000 ຜູ້ແມ່ ພໍ່ໃຫຍ່ຈ້ອຍ ຄັບບໍ່ ບາດນີ້ເລກບໍ່ຖືກແລ້ວ ຕາຈ້ອຍ ອອກທາງໜ້າໝົດເລີຍ ມັນຍັງຖືກໝົດທຸກໂຕ ບໍ່ຖືກແລ້ວ ນອນ ນອນ ບາດນີ້ພັກຜ່ອນ ເລກບໍ່ຖືກ ເບິດລະບໍ່ບາດນີ້ເງິນ 09 ອອກ 90 ຫັ້ນເດ ຊື້ 09 ອອກ ອອກທາງໜ້າໝົດເລີຍ ຊື້ເລກ 09 ໄປອອກ 90 ລະວະ ພາກັນນັ່ງສະຫງົກເສງເງກ ເລກບໍ່ຖືກສອງເຖົ້າ ຕາຈ້ອຍກໍບໍ່ຖືກ ຕາຈ້ອຍກໍຊື້ອັນອີ່ຫຍັງກໍ 09 ໄປອອກເລກ 90 ກໍບໍ່ຖືກ ແມ່ໂບກໍບໍ່ຖືກ ໄປຫາພັກຜ່ອນບາດນີ້ ອາບນ້ຳອາບໃນນອນພັກຜ່ອນ ຊິນອນຫຼັບບໍ່ເນາະ ຕາຈ້ອຍກໍໄປໃສລະ ຕາຈ້ອຍກໍໄປນອນລະ ເລກບໍ່ຖືກ ຊິນອນຫຼັບ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ສາວດາກໍຊິຂໍປິດຄລິບໄວ້ສ່ຳນີ້ກ່ອນເນາະ ໄປພົບພໍ້ກັບສາວດາໃໝ່ກັບຕາຈ້ອຍ EP ໜ້າເນາະ ຄລິບວິດີໂອໜ້າທຸກຄົນ ພໍ້ກັນໃໝ່ ຂອບຄຸນທີ່ເຂົ້າມາຮັບຊົມ ແລະ ກົດຕິດຕາມສາວດາ ພົບພໍ້ກັນໃໝ່ກັບນ້ອງໄຂ່ມຸກກັບຕາຈ້ອຍ ວິດີໂອໜ້າເດີ ບາຍບາຍເດີ ບາຍບາຍ.